ສະບາຍດີ, ມື້ນີ້ຂ້າພະເຈົ້າຈະມາສະແດງ ຫຼືວ່າມານຳສະເໜີກ່ຽວກັບການເຮັດບັນຊີ ວ່າການເຮັດບັນຊີມັນເຮັດແບບໃດ. ຫຼາຍຄົນ ລູກເພຈຫຼາຍຄົນມາຖາມວ່າ ການເຮັດບັນຊີພື້ນຖານເຮົາຕ້ອງເຮັດແບບໃດ, ຕ້ອງມີຟັງຊັນຫຍັງແດ່. ລະຂ້ອຍບໍ່ໄດ້ຮຽນອີ່ຫຍັງ, ຂ້ອຍສາມາດເຮັດໄດ້ບໍ່? ອັນນີ້ກໍຕອບໄດ້ວ່າທຸກຄົນສາມາດເຮັດໄດ້ເນາະ, ພຽງແຕ່ວ່າເຮົາມີໃຈທີ່ຈະເຮັດ. ແລ້ວກະ ໂອເຄ ແລ້ວກະຫຼາຍຄົນທີ່ເບິ່ງກະຊ່ວຍແຊແດ່ ເພາະວ່າເຈົ້າເປັນຄົນທີ່ໂຊກດີຫຼາຍ ເພາະວ່າເຈົ້າໄດ້ເບິ່ງວິດີໂອນີ້ເນາະ. ໂອເຄ ແລ້ວກະເຮົາຈະມາເວົ້າຂັ້ນຕອນກ່ຽວກັບການສ້າງບັນຊີ. ທີໜຶ່ງ ໃນສະໄຕຂອງຂ້າພະເຈົ້າແມ່ນການວາງຂອບເຂດຕາລາງເນາະ. ທີສອງມາ ຈະເປັນການສ້າງຕາລາງ. ຂໍ້ສາມ ເປັນການຄີຂໍ້ມູນ ແລະ ຂໍ້ສີ່ ເປັນການປະມວນຜົນ ແລ້ວກະຂໍ້ຫ້າ ໜ້າຈະເປັນການຫາຜົນລັບເນາະ. ຮູ້ສຶກວ່າເມົາກະຕຸກອີກແລ້ວ. ໂອເຄ ເຮົາມາເປີດຕາລາງກັນເລີຍເນາະ. ດຽວເຮົາມາເປີດໂປຣແກຣມກັນເລີຍ. ອາດຈະບໍ່ແມ່ນເລື່ອງທີ່ຍາກເກີນໄປນະໂຕນີ້ ທຸກຄົນສາມາດເຮັດໄດ້. ໂອເຄ ດຽວເຮົາມາເຂົ້າໂປຣແກຣມບັນຊີຂອງເຮົາ. ບາງຄົນອາດຈະເກັ່ງໄປແລ້ວເນາະ ຫຼືວ່າຫຼາຍຄົນທີ່ກຳລັງຢູ່ຂັ້ນເລີ່ມຕົ້ນຢູ່ກໍສາມາດເບິ່ງໂຕນີ້ໄດ້ ຫຼືໃຜທີ່ເກັ່ງແລ້ວກໍບໍ່ເບິ່ງໂຕນີ້ກໍໄດ້ເນາະ ເພາະວ່າມັນຈະເປັນການເບິ່ງຄືນຕົວເກົ່າຊື່ໆ. ໂອເຄ ດຽວເຮົາມາສ້າງຕາລາງຂອງເຮົາກັນເລີຍ. ເຮົາມານີ້ໜ້າໂຮມນະ ແລ້ວຈະມີພິມຄຳວ່າ border ມັນຈະມີ border ເປັນໜ້າຕ່າງສີ່ຫຼ່ຽມໃຫ້ເຮົາ ແລ້ວເຮົາຈະເຂົ້າຄຳວ່າ all border. ໂອເຄ ແລ້ວເຮົາຈະມາຈັດຕາລາງ ໂຕນີ້ ເລກລຳດັບເຮົາຈະມີການນີ້ນະ ກົດ 1 ແລ້ວກະລາກລົງມາ ກົດ 1 ແລ້ວກະ Control ຈຶ່ງລາກລົງມາ ກໍຈະເປັນຕົວເລກລຳດັບໃຫ້ເຮົາ ຫຼືວ່າໃຜທີ່ບໍ່ສະດວກກົດຈຶ່ງກໍສາມາດລາກລົງມາແລ້ວກົດນີ້ ມັນຈະມີສີ່ຫຼ່ຽມເນາະ ສັງເກດເບິ່ງທາງລຸ່ມມັນຈະມີເຄື່ອງໝາຍບວກ ແລ້ວກໍຈະເປັນ ເຮົາກໍສາມາດເລືອກ Fill Series ເນາະ. ໂອເຄ ກໍຈະເປັນເລກລຳດັບໃຫ້ເຮົາ. ໂອເຄ ໃນທີ່ນີ້ຂ້າພະເຈົ້າມີຂໍ້ມູນແລ້ວເນາະ ແລ້ວທຸກຄົນສາມາດຕິດຕາມເບິ່ງຂໍ້ມູນນຳກັນ. ໂອເຄ ຂ້າພະເຈົ້າມີຂໍ້ມູນແບບນີ້ ເປັນຮ້ານ ຕົວຢ່າງເປັນຮ້ານຊື້ເຄື່ອງກໍ່ສ້າງເນາະ ຮ້ານຊື້ເຄື່ອງກໍ່ສ້າງ. ໂອເຄ ເຮົາຈະກົດບວກເນາະ ແລ້ວກະກົດ 1 ຫຼືວ່າໃສ່ເລກ 1 ເຂົ້າໄປ ແລ້ວກະກົດ Control ຈາກ Control ຈຶ່ງ ແລ້ວກະລາກລົງມາ ຫຼືວ່າເຮົາຈະ Fill Series ກໍໄດ້ເນາະ. ດຽວ ໂອເຄ ໃນທີ່ນີ້ ໜຶ່ງນີ້ແມ່ນເລກເສັ້ນເນາະ ສອງແມ່ນເລກໂອ ສາມແມ່ນເລກຄໍລອຍ. ອັນນີ້ກະບໍ່ໄດ້ຮູ້ລາຍລະອຽດ ແຕ່ວ່າເອົາມາຍົກຕົວຢ່າງ ນີ້ປູນຂຽວ ທີສີ່ ທີຫ້າປູນແດງ ທີຫົກໝວກເຊບຕີ້ ທີເຈັດເຈຍ A4 ທີແປດເປັນເຈຍ A3 ທີເກົ້າເປັນໝຶກປຣິນເຕີ ທີ 10 ເປັນບິກເນາະ ຫຼືວ່າເປັນປາກກາ 11 ແມ່ນນ້ຳມັນແອັດສັງ 12 ນີ້ເປັນນ້ຳມັນກາຊວນເນາະ. ໂອເຄ ສ່ວນລາຄາມັນຈະຕາມນີ້ເລີຍນະ ຕາມຄວາມເໝາະສົມ. ເລກເສັ້ນ ຄ່າເສັ້ນ 20,000 ກີບ ເລກໂອກັບ 30,000 ກີບ. ອັນນີ້ເປັນຕົວຢ່າງ ອາດຈະແພງກວ່າ ຫຼືຖືກກວ່າກໍເປັນໄປໄດ້. ໂອເຄ ດຽວທີສາມເປັນເລກຄໍລອຍ ທີສີ່ເປັນປູນຂຽວ ທີຫ້າເປັນປູນແດງ. ມັນກໍຈະລາຄາຕາມນີ້ນະ ຫົວໜ່ວຍມັນກໍຈະຕ່າງກັນ. ເຮົາຕ້ອງແຍກປະເພດບັນຊີຂອງເຮົາໃຫ້ມັນຊັດເຈນ. ປະເພດຫົວໜ່ວຍຂອງມັນ ມັນຈະບໍ່ຄືກັນ. ໂອເຄ ດຽວເຮົາຈະມາເອົາວາງອັນນີ້ນະ ຈຳນວນ ແລ້ວແຕ່ຈະໃສ່ນະ ເປັນຕົວຢ່າງ. ເຄ ອັນນີ້ດຽວຈະມາອະທິບາຍພື້ນຖານກ່ຽວກັບການຄິດໄລ່ເນາະ ພື້ນຖານການຄິດໄລ່ ສັນຍະລັກມັນເປັນແບບນີ້ເນາະ. ກ່ອນອື່ນແມ່ນໃຫ້ເຮົາເທົ່າກັບກ່ອນເນາະ. ທຸກເທື່ອທີ່ເຮົາຈະມີການຄິດໄລ່ອີ່ຫຍັງຕ່າງໆ ເຮົາຕ້ອງການເອີ້ນໃຊ້ຟັງຊັນ ແມ່ນເຮົາຈະເທົ່າກັບກ່ອນ ແລ້ວຕາມດ້ວຍເຄື່ອງໝາຍ ຫຼືວ່າຕາລາງທີ່ເຮົາຕ້ອງການຈະຄິດໄລ່ ແລ້ວກະບວກກັບໂອເປີເຣເຕີ. ໂອເປີເຣເຕີກໍຄືເປັນບວກລົບຄູນຫານ ເປັນຕົວເລກ ເປັນການຄິດໄລ່ນະ. ໂອເຄ ຕົວຢ່າງເນາະ ດຽວ 30 50 ໂອເຄ ອັນນີ້ກໍຢາກໃຫ້ມັນຄືກັນ ກະເຮົາຈະລາກລົງມາເລີຍ ໃຫ້ມັນເຫັນຄວາມແຕກຕ່າງເນາະ. ໂອເຄ ທຳອິດແມ່ນບວກລົບ ບວກນີ້ແມ່ນເຮົາຈະເທົ່າກັບເນາະ ຄືຕາມທີ່ໄດ້ອະທິບາຍໄປແລ້ວ ເຮົາຈະເທົ່າກັບ ແລ້ວກະເຮົາຈະມີການເລືອກຄໍລັມທີໜຶ່ງ ບວກຄໍລັມທີສອງ ບວກຄໍລັມທີສາມ. ໂອເຄ ດຽວ ເຮົາຈະມີເທົ່າກັບ ອັນນີ້ຈະເປັນ ທ່ານນີ້ເຄີຍກຳນົດວ່າເປັນເຕັກນະ ມັນຈະບໍ່ໄດ້ຄິດໄລ່ໃຫ້ເຮົາ. ທີໜຶ່ງບວກທ່ານທີໜຶ່ງ ດຽວ ໂອເຄ ຕົວນີ້ທ່ານທີໜຶ່ງບວກທ່ານທີສອງບວກທ່ານທີສາມ ເອັນເຕີມາກໍຈະເປັນ 100 ເນາະ. ແລະ ຕໍ່ມາບວກລົບ ເຮົາຈະລົບ ອັນນີ້ຝັ່ງ 50 ລົບ 20 ລົບ 30 ອັນນີ້ຈະເປັນຄໍລັມເນາະ ເຮົາຈະເບິ່ງ ສັງເກດເບິ່ງ ຢູ່ເທິງແມ່ນ D ຢູ່ໃນແຖວທີ 18 ເນາະ ເຮົາຈະມາເບິ່ງ ໂອເຄ ດຽວການຄິດໄລ່ໃໝ່ ແລ້ວກໍລົບມາ F ກໍຈະໄດ້ມາເປັນ 0 50 ລົບ 20 ໄດ້ 30 ເນາະ 30 ລົບ 30 ເປັນ 0 ໂອເຄ ຕໍ່ມາເປັນຄູນ ເອົາ 50 ຄູນນີ້ເປັນສີ່ຫຼ່ຽມເນາະ ຄູນ ເປັນໄມ້ດາວຄູນ 50 ຄູນໃຫ້ 20 ຄູນໃຫ້ 30 ແລ້ວກົດເອັນເຕີເນາະ ກໍຈະເປັນຢູ່ 30,000. ໂອເຄ ຫານ ເຮົາຈະມາໃສ່ເທົ່າກັບກັນ ເທົ່າກັບນີ້ແມ່ນ 50 ດຽວຈະຫານໃຫ້ ຈະບໍ່ຫານໝົດນະ ດຽວມັນຕົວເລກຈະໜ້ອຍ ແລ້ວກົດເອັນເຕີເນາະ. ສັງເກດເບິ່ງ D20 ຈະຢູ່ໃນແຖວ 20 ນະ ຢູ່ໃນຄໍລັມ D ແຖວ 20 ຈະເປັນຕົວນີ້ເນາະ. ສ່ວນ E20 ກໍຢູ່ໃນຄໍລັມ E ແລ້ວກະແຖວທີ 20 ເອັນເຕີເລີຍ ກໍຈະໄດ້ 2.5 ນະ ຄືແບບ 5 ຫານ 2 ໄດ້ເຄິ່ງໜຶ່ງ. ອັນນີ້ເປັນພາບລວມໃນການຄິດໄລ່ ໃນສ່ວນຂອງບົດຮຽນ. ເອົາມາບົດຮຽນເນາະ. ເຄ ມາບົດຮຽນເຮົາຈະຢູ່ນີ້ເນາະ. ໂອເຄ ສ່ວນລາຄານີ້ແມ່ນເຮົາຈະເອົາອັນນີ້ ເທົ່າກັບ ຈະເອົາລາຄາຕໍ່ອັນເນາະ ຄູນໃຫ້ຈຳນວນທີ່ເຮົາຊື້. ເຮົາຈະເລືອກຫ້ອງສີ່ ຄູນໃຫ້ຈຳນວນລາຄາທີ່ເຮົາຊື້ ແລ້ວກໍກົດ Enter ໄປເນາະ. ດຽວເຮົາຈະລາກຂໍ້ມູນມາເລີຍ ລາກລົງມາ. ໂອເຄ ກໍຈະໄດ້ຢູ່ປະມານນີ້ນະ. ສ່ວນໃນຫ້ອງທີ່ເຮົາຕ້ອງການໃຫ້ມັນເປັນນາມສະກຸນກີບເນາະ ໃຫ້ມັນເປັນມາແບບນີ້ ເຮົາກໍສາມາດເລືອກຄໍລັມ ແລ້ວກໍຄັສຕອມເນາະ ມາກຳນົດໃຫ້ມັນເປັນ ລົງທ້າຍດ້ວຍນາມສະກຸນກີບ. ຫຼືໃຜທີ່ຖະໜັດທາງ LEK ກໍສາມາດເຂົ້າໄປໄດ້. ໂອເຄ ມັນຈະອອກມາເປັນນາມສະກຸນກີບ. ສ່ວນບາດແມ່ນເຮົາຈະມາຄລິກຄືເກົ່າເນາະ ຄັສຕອມຄືເກົ່າ. ໂອເຄ ຈະກຳນົດຫົວບາດ. ໂອເຄ ດຽວຈະມີດອນລາເຂົ້າມານຳ ເຮົາຈະມີການຄິດໄລ່ດອນລາເຂົ້າມານຳເນາະ ໂດລາ ຄລິກ all border ສ້າງຕາລາງມັນເນາະ ໂດລາ. ຈະມີການທາສີຂອງມັນ. ໂອເຄ ຈະໄດ້ຢູ່ປະມານນີ້ເນາະ. ໂອເຄ ດຽວ ກີບ ບາດ ໂດລາ ກີບນີ້ແມ່ນ ເຮົາຈະເທົ່າກັບມາແລ້ວເນາະ. ອັນນີ້ຄືຍອດຂາຍຂອງມື້ ອາດຈະເປັນຂອງມື້ດຽວ ເຮົາກໍມີການເທົ່າກັບກ່ອນເນາະ ແລ້ວກໍຈະເທົ່າກັບເລີຍນະ ເພາະວ່າເຮົາຕ້ອງການຢາກຮູ້ເງິນກີບຊື່ໆ. ອັນນີ້ເຮົາກໍລາກລົງມາ. ໂອເຄ ອັນນີ້ສີ່ຫຼ່ຽມກໍໝາຍເຖິງຕົວເລກເຮົາ ຫ້ອງເຮົາບໍ່ພໍໃນການສະແດງຜົນ. ໂອເຄ ເຮົາຈະຫຍັບມາແບບນີ້. ໂອເຄ ສ່ວນບາດນີ້ເຮົາຈະເຮັດແບບໃດ? ດຽວເຮົາກໍເທົ່າກັບກ່ອນເນາະ. ອັນນີ້ເປັນເທັກນິກສ່ວນຕົວ. ເຮົາຈະເອົາເງິນກີບຂອງເຮົານະ ມາຫານໃຫ້ຈຳນວນຂອງບາດເນາະ. ດຽວນີ້ເຣດທະນາຄານຂອງ BCL1 ກໍຈະຢູ່ປະມານນີ້ເນາະ. ເປີດໃຫ້ເບິ່ງເລີຍ. ໂຕນີ້ເປັນໄທບາດ 314 ເນາະ. ອັນນີ້ເປັນລາຄາຊື້. ໂອເຄ ໂອເຄ 314 ແລ້ວກໍກົດ Enter ກໍຈະໄດ້ຢູ່ປະມານນີ້. ທຸກເທື່ອແມ່ນໃສ່ຟັງຊັນແລ້ວ ຢ່າລືມກົດ Enter ເຂົ້າມາໄດ້. ໂອເຄ ອັນນີ້ໃຫ້ເຝົ້າລົງ. ໂອເຄ ອັນນີ້ກໍຄືກັນເນາະ. ດຽວເຮົາຈະໃສ່ສູດດຽວກັນເລີຍ. ເອົາກີບມາຫານໃຫ້ໂດລາເນາະ. ໂດລາເຮົາຕົກຢູ່ທີ່ 104 904 904 904 ແລ້ວກະຢ່າລືມກົດ Enter ນະ. ໂອເຄ ດຽວ 904 904 9046 9046 ໂອເຄ 9046 ໂອເຄ ກໍຈະໄດ້ຢູ່ມາປະມານນີ້ເນາະ. ສາມ ເຮົາຈະລາກລົງມາ. ອັນນີ້ຈະເປັນສະກຸນເງິນໂດລາ. ຕົວນີ້ເຮົາຈະມາເລືອກປະເພດ ອັນນີ້ຍັງເປັນ general ຢູ່. Custom ເຮົາຈະກຳນົດມາເປັນໃຫ້ມັນເປັນບາດ ໂດລາເນາະ ຕົວນີ້. ໂດລາ ບໍ່ແມ່ນໂດລາເອມອນ ໂດລາ. ໂອເຄ ມັນຈະເປັນ ດຽວໃຫ້ມັນເປັນອອໂຕ້ເລີຍ according ໂອເຄ ໃຫ້ມັນເປັນແບບດຽວ ມັນຄືມາແບບແປກໆ 49 10 ລ້ານ ແມ່ນ 10 ລ້ານຈະໄດ້ຢູ່ 1,900 ຫຼຽນ 903 ຫຼຽນຈຸດເກົ້າ. ໂອເຄ ຈະຄິດໄລ່ໄປຕາມແບບນີ້ເລີຍນະ 2,000 21 ລ້ານກໍໜ້າຈະຕົກຢູ່ 2,000 145 ລ້ານກໍໜ້າຈະຕົກຢູ່ 27,000 ຫຼຽນເນາະ. ໂອເຄ ກໍຈະໄດ້ຢູ່ປະມານນີ້. ສ່ວນຕົວນີ້ແມ່ນເຮົາຈະໃຫ້ມັນເປັນຂຶ້ນຕົ້ນດ້ວຍບາດ according no no according ໃຫ້ມັນເປັນໄທບາດ. ໂອເຄ ມາຕໍ່ກັນເລີຍເນາະ. ເຮົາມາທີ່ໄທບາດ ກໍຈະມີຢູ່ປະມານນີ້ເນາະ. ໂອເຄ ອັນນີ້ເປັນ ດຽວເຮົາມາຟັງຟັງຊັນ sum ກັນເລີຍເນາະ. Sum ຫຼາຍຄົນອາດຈະລືມນີ້ ຫຼາຍຄົນທີ່ແອັດວານມາແລ້ວ ເຮົາຈະໃສ່ alternate ແລ້ວກະບວກເທົ່າກັບ control ເທົ່າກັບ ນີ້ກໍຈະໄດ້ມາເປັນຄີລັດແບບນີ້. ອັນນີ້ກໍສາມາດເຮັດຄີລັດຄືກັນ alternate ເທົ່າກັບ. ໂອເຄ ຂອງມັນຈະໜ້ອຍໄປ. ໂອເຄ ກໍຈະໄດ້ອອກມາປະມານນີ້ນະ ທັງໝົດຕົກຢູ່ 50,000. ດຽວເຮົາອາດຈະແປງ convert ໃຫ້ມັນຢູ່ກາງ. ໂອເຄ ອັນນີ້ເປັນ ດຽວຈະລົບຕົວນີ້ກ່ອນ. ອັນນີ້ເປັນຊີດທີໜຶ່ງເນາະ ດຽວເຮົາມາເບິ່ງກັນ. ສາມາດປ່ຽນຊື່ຊີດໄດ້ນະ. ໂອເຄ ອັນນີ້ເປັນພື້ນຖານການເຮັດບັນຊີຕົວນີ້ ຫຼືວ່າຫຼາຍຄົນທີ່ຖະໜັດໃນການຟັງຊັນ sum ເນາະ ກະຈະມາເຮັດແບບນີ້ນະ ເທົ່າກັບ ເທົ່າກັບ ແລ້ວກະ sum ແລ້ວກະໃສ່ວົງເລັບເນາະ ແລ້ວກະເລືອກຕົວນີ້ໃຫ້ມັນເປັນອອໂຕ້ໄປເລີຍ. ມັນກໍຈະໄດ້ຢູ່ປະມານນີ້ນະ. ເປັນຫຍັງມັນກໍອອກມາແບບນີ້? 12 ໂດລາ. ອໍ ໂອເຄ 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 sum ເມື່ອກີ້ເຮົາອາດຈະຄິດໄລ່ຜິດນະ ເພາະວ່າມັນຈະ sum ທາງຂ້າງໃຫ້ເຮົາ. ດຽວເຮົາມາ sum ທາງເທິງ. ໂອເຄ ໂອເຄ ອັນນີ້ຖືກຕ້ອງແລ້ວເນາະ 62,686 ບາດ ກໍຈະມາເປັນມາປະມານນີ້. ນີ້ຄືການສະຫຼຸບລາຍຈ່າຍນະ ຕົວນີ້. ດຽວເຮົາກໍບັນຍາຍ ຕົວນີ້ ເຮົາຈະໃຊ້ຟັງຊັນ today ນະ. ຕົວນີ້ເຮົາຈະໃສ່ເປັນ ອາດຈະ General ເພື່ອໃຫ້ໄດ້ງ່າຍ. Today ອາດຈະມີການປັບແຕ່ງໜ້ອຍໜຶ່ງນະ. ອັນນີ້ເປັນຄອນເຊັບທີ່ຂ້ອຍໄດ້ອອກແບບມາ Custom Date ຈະໃສ່ມາປະມານນີ້. ໂອເຄ ອັນນີ້ກໍຈະໄດ້ຢູ່ປະມານນີ້ເນາະ. ວັນພຸດ ວັນທີ 29 2020. ນີ້ເປັນສະກຸນເງິນກີບເນາະ ເຮົາຈະຕົກຢູ່ 567,060,000 ກີບ. ເງິນບາດແມ່ນ 1,805,000 ບາດ 924 ບາດເນາະ. ສ່ວນເງິນໂດລາຈະຕົກຢູ່ 62,686.27 ໂດລາເນາະ. ໂອເຄ ສ່ວນຄລິບຕໍ່ໄປແມ່ນ ຫຼາຍຄົນມີຫຍັງຖາມກໍສາມາດຖາມໄດ້ເນາະ ຕົວນີ້. ອັນນີ້ເຮົາຈົ່ງໄວ້ມັນຈະບໍ່ງາມນະ ເຮົາຈະມີການລົບ ເພື່ອແຕ່ງໃຫ້ມັນດູດີຂຶ້ນ. ໂອເຄ ກໍຈະໄດ້ຢູ່ປະມານນີ້ເນາະ. ສ່ວນໃຜມີຫຍັງຖາມສາມາດຖາມໄດ້ເນາະ. ໂອເຄ ເຮົາຈະເຈີກັນໃນຄລິບຕໍ່ໄປ. ສ່ວນຄລິບນີ້ຈົບພຽງເທົ່ານີ້ເນາະ. ໂອເຄ ເຈີກັນ.